7 ວັນອັນຕະລາຍໃນໄລຍະບຸນກຸດສົງການປີໃໝ່ລາວ ພຸດສັກກະລາດ 2568 ແຂວງບໍລິຄຳໄຊມີອຸບັດຕິເຫດເກີດຂຶ້ນທັງໝົດ 21 ລາຍ. ທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງ ໄດ້ລາຍງານໃນກອງປະຊຸມປົກຄອງແຂວງບໍລິຄຳໄຊ 3 ເດືອນຕົ້ນປີ ໃນວັນທີ 22 ເມສາ 2025 ຢູ່ຫ້ອງປະຊຸມຫ້ອງວ່າການແຂວງວ່າ ແຕ່ວັນທີ 11 ຫາ 18 ເມສາທີ່ຜ່ານມາ ມີອຸບັດຕິເຫດເກີດຂຶ້ນທັງໝົດ 21 ລາຍ. ໃນນັ້ນເມືອງທ່າພະບາດ ຫົກລາຍ, ປາກຊັນ ໜຶ່ງລາຍ, ເມືອງບໍລິຄັນ ສອງລາຍ, ເມືອງປາກກະດິງ ຫ້າລາຍ, ເມືອງຄຳເກີດ ຫົກລາຍ ແລະ ເມືອງວຽງທອງມີໜຶ່ງລາຍ. ມີພາຫະນະເປ່ເພ 42 ຄັນ. ຄົນໄດ້ຮັບບາດເຈັບເລັກນ້ອຍ 27 ຄົນ, ເຈັບສົມຄວນ 11 ຄົນ, ເຈັບສາຫັດ 11 ຄົນ ແລະ ເສຍຊີວິດສາມຄົນ. ຈາກນັ້ນທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຍັງໄດ້ລາຍງານກ່ຽວກັບມາດຕະການປ້ອງກັນສະກັດກັ້ນອັກຄີໄພໄຟໄໝ້ທີ່ອາດຈະເກີດຂຶ້ນໃນໄລຍະລະດູຮ້ອນ, ໄດ້ສຸມໃສ່ຝຶກອົບຮົມບຳລຸງສິດສອນການນຳໃຊ້ການຄຸ້ມຄອງພາຫະນະເຕັກນິກອຸປະກອນມອດໄຟ, ລົງໂຄສະນາເຜີຍແຜ່ວຽກງານສະກັດກັ້ນ ແລະ ຕ້ານອັກຄີໄພ ໃຫ້ພະນັກງານ, ລັດຖະກອນຢູ່ສຳນັກງານ, ອົງການຂອງລັດ, ໂຮງງານ, ໂຮງແຮມ, ເຮືອນພັກ, ບໍລິສັດ, ຫ້າງຮ້ານຕ່າງໆ. 3 ເດືອນຜ່ານມາໄດ້ລົງໂຄສະນາເຜີຍແຜ່ໄດ້ 11 ຄັ້ງ, ມີຈຳນວນຄົນເຂົ້າຮ່ວມ 455 ຄົນ. ໃນໄລຍະ 3 ເດືອນຕົ້ນປີ ມີອັກຄີໄພເກີດຂຶ້ນແປດເລື່ອງ, ຜົນເສຍຫາຍ ເຮືອນຫົກຫຼັງ, ໂຮງງານໜຶ່ງແຫ່ງ, ຮ້ານຂາຍເຄື່ອງສາມຫຼັງ, ສວນຢາງພາລາສອງສວນ, ປະເມີນຜົນເສຍຫາຍປະມານ 11 ຕື້ກວ່າກີບ. ສາເຫດຍ້ອນໄຟຟ້າລັດວົງຈອນ ແລະ ປະໝາດ. ພ້ອມນັ້ນທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຍັງໄດ້ຍົກໃຫ້ເຫັນມາດຕະການ ແລະ ທິດທາງແຜນການໃນການຈັດຕັ້ງປະຕິບັດ ເພື່ອປັບປຸງແກ້ໄຂບາງຂໍ້ຄົງຄ້າງ ແລະ ພັດທະນາບັນດາວຽກງານໃຫ້ດີຂຶ້ນໃນຕໍ່ໜ້າ.